ານແຂ່ງຂັນກິລາຍິງປືນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ໃນວັນທີ 13 ພະຈິກນີ້ ຢູ່ທີ່ສະໜາມຝຶກຊ້ອມກິລາຍິງປືນ 5 ເມສາ ນະຄອນຫຼວງວຽງຈັນ, ເຊິ່ງເປັນລາຍການທີສອງຂອງການແຂ່ງຂັນກິລາຍິງປືນ. ການແຂ່ງຂັນກິລາຍິງປືນຄັ້ງນີ້ ເປັນລາຍການແຂ່ງຂັນຍິງປືນສັ້ນໂປຣດັກຊັນ IPSC ຍິງຊາຍ ບຸກຄົນ ແລະ ທີມ, ເຊິ່ງຈະໄດ້ມີການຊິງໄຊທັງໝົດສີ່ຫຼຽນຄຳ, ຍິງສອງຫຼຽນຄຳ ແລະ ຊາຍສອງຫຼຽນຄຳ, ໂດຍມີນັກກິລາເຂົ້າຮ່ວມແຂ່ງຂັນຫົກພາກສ່ວນຄື ກະຊວງປ້ອງກັນຄວາມສະຫງົບ, ກະຊວງປ້ອງກັນປະເທດ, ນະຄອນຫຼວງວຽງຈັນ, ແຂວງຄຳມ່ວນ, ສະຫວັນນະເຂດ, ຫຼວງພະບາງ ແລະ ໃນລາຍການແຂ່ງຂັນແມ່ນໃຫ້ສຳເລັດໃນມື້ດຽວ. ໃນລາຍການແຂ່ງຂັນກິລາຍິງປືນສັ້ນມື້ນີ້, ກະຊວງປ້ອງກັນຄວາມສະຫງົບໄດ້ສົ່ງນັກກິລາຍິງປືນສັ້ນປ້ອງກັນຄວາມສະຫງົບເຂົ້າຮ່ວມແຂ່ງຂັນແປດສະຫາຍ, ຍິງສີ່ສະຫາຍ ແລະ ຄາດຫວັງວ່າຈະສາມາດສ້າງຜົນງານໄດ້ໃຫ້ດີຂຶ້ນກວ່າເກົ່າ. ເຊິ່ງການແຂ່ງຂັນໃນລາຍການຍິງປືນສັ້ນສະແຕນດາດໃນມື້ວັນທີ 12 ພະຈິກຜ່ານມາ, ທີມຍິງປືນປ້ອງກັນຄວາມສະຫງົບຄວ້າໄດ້ສອງລາງວັນຄື ທີມຍິງຍາດໄດ້ໜຶ່ງຫຼຽນເງິນ ແລະ ທີມຊາຍຍາດໄດ້ໜຶ່ງຫຼຽນທອງ.